ເຂົ້າໄປຫາພໍ່ເຖົ້າເກິ່ງນຳກັນ ພໍ່ແມ່ພີ່ນ້ອງ. ອັນນີ້ຈະເປັນເຮືອນຄົວຂອງເພິ່ນເນາະ ເຮືອນຄົວຂອງເພິ່ນຈະຢູ່ບ່ອນນີ້ ເພິ່ນຈະບ່ອນເຮັດຢູ່ເຮັດກິນເພິ່ນແຫຼະບ່ອນນີ້ຮະ. ໄປ ດຽວເຮົາໄປເບິ່ງທາງໃນນຳກັນເນາະ ເບິ່ງທາງໃນ ເພິ່ນຢູ່ບໍ່ ຫຼືວ່າແນວໃດ ສຽງປາກຈ້ອຍໆຢູ່ເນາະ. ປາຕິໂທ ຮາໂລ ຢູ່ບໍ່? ໂອ້ ເຫັນແຕ່ເກີບເພິ່ນ ປາຕິໂທ. ໂອ້ ຄັນໄດເພິ່ນກໍສຳເລັດ ເພິ່ນມີຕ້ອງຢ້ານແມ່ຕົກ ມີຕ້ອງຢ້ານລູກຕົກລະບາດນີ້. ສະບາຍດີບ່າວບາງ. ສະບາຍດີ ສະບາຍດີ. ມາ ຂຶ້ນມາເຖິງເຮືອນແລ້ວໄດ໋ ບາດນີ້ໄດ໋. ໂດຍ ໂດຍ ໂດຍ. ເຮັດເພີເລີ ຄືວ່າຄັກແທ້ອັນນີ້. ເອົາລູກ ໂອ້ຍ ເອົາລູກເນາະ. ໂດຍ. ຈະເອ ປານ ໄດ້ບ່ອນຢູ່ຄັກແທ້ອີ່ລ້ອຍອັນນີ້. ໂອ້ຍ ຫຼານນ້ອຍເພິ່ນໄດ້ບ່ອນນັ່ງບ່ອນເຊົາຄັກອີ່ຫຼີນີ້ຮະ. ນີ້ ອັນນີ້ເປັນຄອກອັນໄວ້ໃຫ້ລູກນ້ອຍເຮົາໄປຢູ່ບໍ່? ແມ່ນ. ແຕ່ເພິ່ນມີຢູ່ຄອກຊ່ຳນີ້ ເພິ່ນອອກຢູ່ນອກ. ເພິ່ນອອກອັບ. ໂອ້ ເນາະ ເພິ່ນກໍອອກມາຄານຫຼິ້ນຢູ່ນອກແນ່ເນາະ. ໂດຍ ໂດຍ. ແໜ້ນໜາຄັກໂອ້ຍພີ່ນ້ອງ. ບ່າວລາວບໍ່ເປັນອັນນັ້ນເທີ? ແມ່ນ. ຊື້ມາ. ໂອ້ ບ່າວລາວຊື້ມາໃຫ້ພໍ່ແມ່ພີ່ນ້ອງ. ໂຕ ຄັກໆໆ. ເຄື່ອງຈັກກັນ ໂອ້ ຊື້ເອງນີ້ ເພິ່ນໄດ້ແລ້ວເນາະ. ໂດຍ. ໄດ້ເຄື່ອງຈັກຕັດໄມ້ຕັດຕອກແລ້ວ ເພິ່ນຊົງຜົມຄັກແຕ່ວ່າເຄິ່ງອັນນີ້. ໂອ້ຍ ມັນຄັນເດ້. ມັນຄັນ ຕົກໃຈ ໂດຍ ຄິດວ່າຍາພໍ່ມາຫາສາວລອຍບໍ່ວ່າ ເອົາແລ້ວວ່າ. ໂອ້ ຕັດຊົງຜົມໃໝ່ມັນຄັນເນາະ. ໂດຍ ບ່າວອັນຕັດ ບ່າວອັນ ບ່າວຈ້ອຍ ບ່າວລາວ. ບໍ່ແມ່ນ ບໍ່ແມ່ນບ່າວວຽງ ບ່າວ ບໍ່ແມ່ນບ່າວຈິດ ຈັກບ່າວຫຍັງ ບ່າວຄຳ ບ່າວຄຳ ບ່າວຄຳ. ໂອ້ ບ່າວຄຳເພິ່ນມາຢ້ຽມຢາມ. ໂດຍ ມາຢ້ຽມຢາມຖາມຂ່າວເບິ່ງ ຢູ່ແນວໃດໄປແນວໃດ. ແຕ່ວ່າໂຕນີ້ຂຶ້ນປົກກະຕິແລ້ວບໍ່ນີ້ ຫຼືຍັງ? ຍັງ. ໂອ້ ຍັງເນາະ ຍັງຫາມື້ຫາຍາມຢູ່. ໂດຍ ເຮີມັນສຳເລັດກ່ອນແມ່ນບໍ່? ສຳເລັດເສັດສິ້ນ. ໂອ້. ເຊັ່ນວ່າສຳເລັດໝົດແມ່ນຫຍັງກໍໃຫ້ສຳເລັດໝົດ ເພິ່ນວ່າບາດດຽວ. ອັນນີ້ນີ້ຍັງເບິດເລີຍນີ້ ສາມປະເທົ່າເກິ່ງ. ຍັງຊິມຸງຕົວນັ້ນເດ້. ໂອ້ ທາງໜ້ານະບໍ່? ໂດຍ. ໂອ້ ທາງໜ້າເນາະ ວ່າສັງກະສີນີ້ໄດ້ເຊີແລ້ວແມ່ນບໍ່? ໂດຍ. ໂອ້ ສັງກະສີເພິ່ນໃສ່ແລ້ວ ພໍ່ແມ່ພີ່ນ້ອງ. ແລ້ວກະຂ້າງນີ້ກະແອ້ມຝາຮຽບຮ້ອຍແລ້ວນີ້ເນາະ. ໂດຍ. ຮຽບຮ້ອຍຈົບງາມແລ້ວ ຍັງແຕ່ ລັອກມາ ທັງລັອກທັງອັນນັ້ນໃສ່ໝົດແລ້ວ. ອໍ ອັນປ່ອງຢ້ຽມນີ້ເດ້ສະ? ໃສ່ໝົດແລ້ວ. ໂອ້ ໃສ່ອັດ ເຮົາອັດອອກໄດ້ບໍ່? ໂດຍ. ອໍ ມີປະຕູຂ້າງໃນແລ້ວເນາະ. ໂດຍ. ນີ້ ນີ້ ເບິ່ງ ອັນນີ້ ເຮົາອັດເຂົ້າອັດອອກໃຫ້ເບິ່ງແດ່. ຕິໂຕ ເພິ່ນໃຫ້ເຮັດແບບນີ້ ຢ້ານລົມຫັ້ນນະ. ໂອ້ ຢ້ານລົມມັນພັດເນາະ. ໂດຍ. ມັນພັດມັນຕີບານປະຕູກໍແຕກແນ່ເນາະ. ໂດຍ. ຄືກັນ. ລາວບໍ່ໄດ້ອັນເຂົ້າ ອັນເຕົາລອຍບໍ່ໄດ້ອັນອັດນະ ລາວບໍ່ໄດ້. ແມ່ນແຫຼະ ເພິ່ນຊິເທິງຢູ່ບໍ່? ເທິງ. ເຕົາລອຍກໍເທິງບໍ່? ໂດຍ. ໂອ້ ໄດ້ເກາະໄວ້. ໂອ້ ຈົບງາມຫຼາຍເນາະ. ເດັກນ້ອຍພີ່ນ້ອງ ບານປະຕູກໍໄດ້ ຊົງຜົມໃໝ່ກໍໄດ້. ຄັກຂະໜາດ ແຕ່ເທົ່າເກິ່ງວ່າ ຊົງຜົມໃໝ່ກໍໄດ້ມາແລ້ວເນາະ. ໂດຍ. ເອົາເລີຍ ລືມ ໂອ້ຍ ເອົາຂະໜົມມາ. ບຸນແພງ ບຸນແພງ ມາພີ້ເດີ. ອັນນີ້ເພິ່ນນ້ອຍນີ້ກໍໄດ້. ຂອບໃຈ ຂອບອົກຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ກຽມມີໂທດ ໂທດຢ່າໄປໝານ ຜ່ານໃຫ້ວຽກອາຍຸໝັ້ນຂວັນຍືນເດີ ໝັ້ນຍືນ ໝັ້ນຍືນເດີ. ສາທຸ ໂອ້ຍ ພີ່ນ້ອງ ມື້ນີ້ໄດ້ຂະໜົມມາຕ້ອນເພິ່ນ ໄປຊ່ອຍເວະວັດ ເພິ່ນກໍເລີຍເອົາຂະໜົມເຮີ ກໍເລີຍວ່າເບິ່ງ ແບ່ງໄປເຮີບຸນເພັງ ແບ່ງໄປເຮີຫຼານນ້ອຍກິນນຳກ່ອນວ່າ. ຜູ້ລະເລັກຜູ້ລະນ້ອຍເນາະ. ເວົ້າແລ້ວວ່າຊິຍື່ນໃຫ້ເອົາປັບໂລດແລ້ວນີ້ ແມ່ນໆບໍ່? ແມ່ນໆ ເປັນບໍ່? ໄປຫາຂໍອັນນ່າ ຫົວສັງໄຄນຳເຂົາ. ໂອ້ ປູກແລ້ວ? ປູກແລ້ວ. ໂອ້ ພໍແລ້ວ ຄັນປູກແລ້ວ ຍັງຊິຢາກໄດ້ອັນເບ້ຍບັກພິກອີກບັດນີ້. ໂອ້ ຢ້ານວ່າອັນຍັງບໍ່ໄດ້ຫົວສິງໄຄ ກໍຊິເອົາມາ ເຮີ ໄປເອົານຳແມ່ເຈົ້າເດ້. ໂອ້ ກໍໄດ້ສາມຄຸມ. ໄດ້ເປັນສີ່ຄຸມຫ້າຄຸມກໍຍາກ. ຄັນເຈົ້າເອົາແບບຂີ້ງົວແມ່ນເພີເຊີ ມັນກໍແຕະອອກງ່າຍຢູ່ດອກ ເທົ່າເກິ່ງ. ໂດຍ. ອັນຫົວສັງໄຄນີ້ ໄດ້ຍິນເຂົາເວົ້າຫັ້ນ ຢ່າປູກເລິກເດີ. ແມ່ນໄດ້ ມັນເນົ່າໄດ້ຫຍັງນີ້. ມາພີ້ ມາພີ້ ມາພີ້. ອ້າວ ເຂົ້າມາພີ້ ພີ້ ເຮົາມາໄຫນພີ້. ມານີ້ ນີ້ ນີ້. ເອົາ ນັ່ງລົງກ່ອນ ນັ່ງລົງກ່ອນ. ສະຫວັດດີຄັບ. ສະບາຍດີຄ່ະ. ສະບາຍດີຄ່ະ. ເດ້ ພໍ່ລຸງວ່າຊິ. ພໍ່ລຸງ. ໂອ້ຍ ຫຼານບຸນເພັງ ອ້າຍເອົາຂະໜົມມາຕ້ອນເດີ. ເອົາຂະໜົມມາຕ້ອນອີ່ລອຍແດ່. ນ້ອງເດ້ ຈະໄມ່ໄດ້ກິນແລ້ວນີ້. ລົງໄປເຮັດວຽກນຳແມ່. ໂອ້ ເພິ່ນເຮັດວຽກເນາະ. ໂດຍ ລົງໄປເຮັດວຽກນຳແມ່. ໂອ້ ເພິ່ນ ຜູ້ນັ້ນເຮັດສວນ. ພໍ່ເຖົ້າເກິ່ງເອົາລຸທາເມ. ໂດຍ. ໂອ້ ຄັນວ່າເປັນການຍໍໄມ້ຍໍຕອກນະ ແມ່ນພໍ່ເຖົ້າເກິ່ງ ພໍ່ແມ່ພີ່ນ້ອງເນາະ ຍໍໜັກວຽກໜັກ. ມີແຕ່ທາສັງກະສີແຕ່ບ່າວລາວ. ໂອ້ ທາສັງກະສີ ກັບອັນຕະປູ ກັບຕະປູເນາະ ເພື່ອຈະໄດ້ມາຕໍ່ເຕີມ ຕະປູຕອກສັງກະສີຫັ້ນຢ້ານບໍ່ພໍ. ໂອ້ ມີພໍເນາະ. ໂດຍ ຕະປູສັງກະສີຍັງແຕ່ເທົ່ານີ້ໂລດນີ້. ຂອງບອກແລ້ວນີ້ບ່າວອັນນະ ຢູ່ໃສແຫຼະ ນີ້ ນີ້. ອໍ ບອກແລ້ວນີ້ ອັນບ່າວຈອຍມື້ວານນີ້ວ່າ ອັນຕະປູ 10 ບໍ່ຕ້ອງຊື້ມາກະຢ່າເດີວ່າ. ອໍ ແລ້ວເພິ່ນ ເອົາຊື້ຕະປູສັງກະສີ ມື້ນີ້ກະຕອນສວາຍພຸ້ນແຫຼະເພິ່ນຊິມາເນາະ. ໂອ້ຍ ຢ້ານລາວບໍ່ໄດ້ມາ ເຮົາວ່າມື້ອື່ນພຸ້ນ. ອໍ ເຮົາວ່າມື້ອື່ນມື້ຮືພຸ້ນ. ລາວກ່ຽວເຂົ້າ. ໂອ້ ເພິ່ນຂາກ່ຽວເຂົ້າ ພໍ່ແມ່ພີ່ນ້ອງ ຂາກ່ຽວເຂົ້າ. ເຮົາກໍເລີຍຊິມີໄດ້ພໍ້ບ່າວລາວເພິ່ນແລ້ວມື້ນີ້ເນາະ. ຈັ່ງວ່າຫັ້ນເພິ່ນມາກໍມາ ປານນີ້ເພິ່ນມາແລ້ວ. ອໍ ຕະກີ້ຫັ້ນນະ. ອັນນີ້ມັນສວາຍແລ້ວເນາະ. ສວາຍແລ້ວ ມັນຊິເຂົ້າ 10 ໂມງແລ້ວ. ເຮົາກໍມີໄດ້ມາຫາພໍ່ເຖົ້າເກິ່ງນີ້ກໍຫ້ວຍຫຼາຍມື້ ພໍ່ແມ່ພີ່ນ້ອງ ຂາກ່ຽວເຂົ້າແດ່ ໄປກ່ຽວຊ່ວຍນ້າສາວແດ່ ແລ້ວກໍວານນີ້ກໍກ່ຽວຂອງຕົວເອງ ແລ້ວກໍຮຸບພ້ອມ ຢ້ານຝົນຕົກຫ້ຳ ພໍ່ເຖົ້າເກິ່ງເອີຍ. ດີແລ້ວໄດ້ເຮັດ ອັນນະ ເຮົາເປັນເດ້ ບໍ່ໄດ້ເຮັດຫັ້ນນາ ເນາະ. ມັນມີລົດ ມັນມີລາງ ຈະເອົາຫຍັງມາເຮັດບາດນີ້ ຊິໄດ້ຫາເງິນຊື້ເຂົ້າຢ່າງດຽວເນາະ. ໂດຍ ຫາເງິນຊື້ເຂົ້າມັນຊິໄຫວບໍ່? ຢ້ານມັນມີໄຫວແລ້ວແບບນີ້ເນາະ ລູກພັດສອງຄົນເນາະ. ໂດຍ. ພໍ່ແມ່ອີເດ້ບາດນີ້ ເນາະ. ຫຼານນ້ອຍນີ້ກໍເລີ່ມນັບມື້ໃຫຍ່ຂຶ້ນມາເດ້ ໂດຍ ພໍ່ແມ່ພີ່ນ້ອງ. ກິນເຂົ້າແລ້ວເດ້ນີ້ ນີ້ ກິນແລ້ວບໍ່? ອໍ ຢາກກິນນຳແລ້ວ ເຫັນເຮົາກິນ ມັນກືນນ້ຳລາຍແລ້ວ ເນາະ. ນີ້ແຕ່ຍຳໝົກແລ້ວເນາະ. ບໍ່ ມີແຕ່ເຊົ້າແລ້ວບໍ່? ເຂົ້າຈີ່ໃຫ້ເພິ່ນກິນ. ໂອ້ ເຂົ້າຈີ່ບາດນີ້ ມື້ວານ ມື້ເຊົ້ານີ້ເຂົາວ່າເອົາເຂົ້າຈີ່ໃຫ້ເພິ່ນກິນ ເພິ່ນກືນນ້ຳລາຍກຶກໆໆ. ໂອ້ ຢ່າເລີຍລູກ ບໍ່ທັນກິນ ແຂ້ວກະປົງສອງເຫຼັ້ມເລີຍນີ້. ນີ້ແຂ້ວກະປົງ ຫົວແຂ້ວແຫຼະ ປົງສອງເຫຼັ້ມເລີຍ. ເລີ່ມກິນຂະໜົມໄດ້ແລ້ວໄດ໋ ຄັນວ່າຈັ່ງຊັ້ນນະ. ນານ ຄືວ່າຍິ້ມ ຮະ ສອງເຫຼັ້ມເລີຍນະ. ເບິ່ງນະ ຮະ ເອີຍ ໂອ້ຍ ແຂ້ວປົງແລ້ວ ເວລາຈົກນີ້ງັບໂລດແລ້ວ. ກຳລັງຂັນແຮວນະ ເບິ່ງນີ້ເນາະ. ເອີຍ ກຳລັງຂັນແຮວເພິ່ນພີ່ນ້ອງ. ເອົ້າ ອັນເຮີພໍ່ເຖົ້າເກິ່ງອອກມາທາງນອກແດ່ມະ ມາເວົ້າສູ່ຟັງແດ່ໂຕນີ້. ປາຕິໂທ ພໍ່ແມ່ພີ່ນ້ອງ ໂອ້ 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 ຂໍອະນຸຍາດ. ໄດ້ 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 ນີ້ ໄດ້ ໂຕນີ້ຄືຕໍ່ເຕີມອອກມາແລ້ວນີ້ເນາະ ພໍ່ເຖົ້າເກິ່ງ. ໂດຍ. ເສົານີ້ກໍຊື້ 200,000 ບ່າວລາວສັ່ງສາມຕົ້ນ. ໂອ້ ສາມຕົ້ນ 600,000 ພໍດີ 600,000 ເນາະ. ໂດຍ. ໂອ້ ນີ້ ໄມ້ເສັ້ນນີ້ເດ້ ເພິ່ນໄດ້ຊື້ເພີ່ມອີກບໍ່? ບໍ່. ໄມ້ເສັ້ນໂຕເກົ່າຫະ? ປາດເອົາໄມ້ອັນມັນເຫຼືອເດ້. ອໍ ປາດເຄິ່ງເລີຍ. ໂດຍ ປາດເຄິ່ງ ປາດເຄິ່ງເລີຍ. ປາດເຄິ່ງໃສ່ເລີຍ ພໍ່ແມ່ພີ່ນ້ອງ ໂດຍ ເນາະ. ກໍຖືວ່າຝົນນີ້ບໍ່ຕ້ອງຢ້ານພະອີກບາດນີ້. ໂດຍ. ນີ້ ແລ້ວບໍ່ໄດ້ປູອັນນີ້ນະ. ໂອ້ ບໍ່ໄດ້ປູບໍ່? ບໍ່ ບ່າວລາວບໍ່ໃຫ້ປູ. ໂອ້ ມີແຕ່ປະ ຈະເອົາຕຽງເພິ່ນໃສ່ຢູ່ນີ້ສອງອັນ. ໂອ້ ເອົາຕຽງເຂົ້າມາ ກິນຢູ່ຫັ້ນ. ມັນກໍສະດວກສະບາຍອີກເນາະ ເພາະວ່າມັນໃກ້ກັບບ່ອນສູບນ້ຳ. ໂດຍ ແລ້ວກໍມານີ້ກໍບ່ອນເຮັດກິນ. ໂດຍ ກະຖ້າຕິດຕາມເບິ່ງວ່າອີກວ່າອະນາຄົດນີ້ໜ້າຈະມີເຮືອນໃຜບໍ່. ຫຼືວ່າຈັ່ງໃດ ແລ້ວແຕ່ເພິ່ນຊິເຮັດ ກະຖ້າຕິດຕາມເບິ່ງ. ແລ້ວແຕ່ເພິ່ນ. ອັນນີ້ຄືເຮົາມາສອບຖາມພໍ່ເຖົ້າເກິ່ງ ເຫັນ ເພາະວ່າເຫັນເຮືອນເພິ່ນນີ້ ເພິ່ນອັນນີ້ອອກມານະ ພໍ່ແມ່ພີ່ນ້ອງ. ໂດຍ ກໍເລີຍວ່າສົນໃຈ. ນຳບ່າວລາວເປັນຜູ້ສັ່ງ. ໂອ້ ຕໍ່ເຕີມອອກເພິ່ນວ່າ. ສັງກະສີກະ 13 ແຜ່ນ. 13 ແຜ່ນ ພໍ່ແມ່ພີ່ນ້ອງ. 9 ຟຸດ. 9 ຟຸດ ກະຊິບໍ່ແພງປານໃດດອກ. ນີ້ເດ້ ເພິ່ນກະ ສັງກະສີ ກະແຜ່ນໜຶ່ງ 50 ບໍ? ຊິປະມານນັ້ນແຫຼະ 9 ຟຸດກະ ເອົ້າ 12 ຟຸດກະແຜ່ນໜຶ່ງ 50. 8 ຟຸດກະແຜ່ນໜຶ່ງ 50. ເຮົາກໍງົງຄືກັນ ເຂົາຂາຍ ມັນກໍສ່ຳກັນໝົດເນາະ. ສ່ຳກັນໝົດ ຈັກວ່າແນວເລີເນາະ. ອັນເວົ້າ ສັ້ນຍາວມັນກໍໄມ່ໄດ້ລື່ນກັນພໍໄປລື່ນແລ້ວເນາະ. ໂດຍ ສັງກະສີນີ້ກະ 8 ຟຸດນີ້ກະ 50 ຄືກັນ 50 ພັນຄືກັນ. ໂດຍ ນີ້ ໂຕນີ້ກໍຄືເພິ່ນຕໍ່ເຕີມເຮືອນຊານບ້ານຊ່ອງອອກມາກະ ບ່າວລາວພຸ້ນແຫຼະ ເພິ່ນເປັນຜູ້ຫຼັກຜູ້ໃຫຍ່ເນາະ. ໂດຍ ທີ່ເປັນສະພານບຸນເຮີ. ເພິ່ນນີ້ກະ ຊ່າງເພິ່ນຮັບເໝົາກະ ຮັບເໝົາກະ 5,000 5,000 ບາດ. ໂດຍ. ໂອ້ ເພິ່ນເຮັດແລ້ວເລີຍ ສຳເລັດ ເລີຍ. ນີ້ ສຳເລັດຈຶດຈັດ ພໍ່ແມ່ພີ່ນ້ອງ ພ້ອມຢູ່. ໂດຍ ມຸງລຽບຮ້ອຍເນາະ 5,000 ບາດ ເພິ່ນວ່າ. ແຕ່ບໍ່ວ່າແຕ່ມຸງ ເພິ່ນກໍຊ່ອຍໝົດຄືກັນ. ໂອ້ ເພິ່ນກໍຊ່ອຍໂຕອື່ນນຳເນາະ ເລັກໆນ້ອຍໆ ເພິ່ນກໍຊ່ອຍ. ແລະ ຄັນໄດ້ເພິ່ນກໍຊ່ອຍ. ໂອ້ ເຮັດຊ່ອຍກັນ. ເພິ່ນວ່າຢູ່ນຳກັນໄປນຳກັນກໍຊ່ອຍ. ໄດ້ ກໍເລີຍວ່າອັນພວກບານປະຕອກບານປະຕູນີ້ ເພິ່ນເຊີອັນໄຫຼກອນໃສ່ໂຍງຈັບ ສຳເລັດແລ້ວເດ້ ພໍ່ແມ່ພີ່ນ້ອງ. ເລີຍສຳເລັດແລ້ວ. ມີກະແຈລຽບຮ້ອຍແມ່ນບໍ່? ໂອ້ ມີກະແຈແລ້ວ. ຕົວນີ້ມັນຈັກເປັນແນວໃດ ເຮົາຕອກ ເວລາເຮົາຫັນເຂົ້າມັນບໍ່ເຂົ້າ. ອໍ ມັນຢູ່ທີ່ສ່ຳນີ້ເລີຍ. ເອີໆ ສ່ຳນັ້ນກໍມັນມີຫຼຸດເອົາແຕ່ກັນກໍໄດ້ເນາະ. ເຮົາມີກະລັອກຕົວນີ້. ໂອ້ ເຮົາລັອກທາງລຸ່ມແດ່. ໂດຍ. ສະແດງວ່າຂຶ້ນນອນນີ້ຫຼາຍມື້ເຕີບແລ້ວບໍ່ນີ້? ໂດຍ ຫຼາຍມື້ ຊິເຂົ້າເດືອນແລ້ວ. ໂອ້ ຊິເຂົ້າເດືອນແລ້ວ ສະຫຼອງແບບເຮືອນໃໝ່ນັ້ນເນາະ. ບໍ່ໄດ້ສະຫຼອງ. ໂອ້ ບໍ່ໄດ້ສະຫຼອງ. ແຕ່ວ່າເພິ່ນ ອັນບ່າວລາວເພິ່ນພາເຮັດສ່ຳນັ້ນ. ເພິ່ນພາເຮັດສ່ຳນັ້ນແລ້ວ. ໂດຍ ເນາະ ເພິ່ນພາເຮັດສ່ຳນັ້ນ ແຕ່ວ່າບໍ່ໄດ້ຂຶ້ນຖາວອນ. ແຕ່ວ່າເຮົາຊິມາຖາມອີກວ່າ ຕອນຂຶ້ນນອນທຳອິດນີ້ບໍ່ພັນບໍ່ຫຍັງບໍ່? ບໍ່. ໂອ້ ທຳມະດາ. ທຳມະດາ. ໂອ້ ຢູ່ເສີຍໆ ຢ້ານວ່າພັນແບບເພິ່ນມາບອກເລກ ຈຸດທູບອັນນັ້ນເດ້. ເອີໆ ເຂົາຄິດວ່າບ່າວລາວກໍຊິຊື້ ບ່າວນົງກໍຊິຊື້. ອໍ ບັດແລ້ວເດ້? ບໍ່ມີ ຊື້ແຕ່ 18. ອໍ ຊື້ແຕ່ມື້ຊິຂຶ້ນເຮືອນເລີຍບໍ່ຫັ້ນ? ໂດຍ ມື້ຈຸດທູບຈຸດທຽນເລີຍ. ອໍ ຈຸດທູບຈຸດທຽນ ພໍ່ແມ່ພີ່ນ້ອງ ສະແດງວ່າເພິ່ນບອກເລີຍເດ້ເນາະ. ໂດຍ ໂອ້ຍ ເພິ່ນກໍອອກປາກເອງ. ເອີ ໆ ເວົ້ານ້ອງກໍ ເວົ້າເອງ ແມວປາ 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 ເພິ່ນກໍບໍ່ຊື້. ອໍ ຊື້ແຕ່ 18. ອໍ ຊື້ມີໝົດໜາມເນາະ. ໂດຍ ເພິ່ນຢາກໄດ້ເລກສາມໂຕນະ. ໂອ້ ຢ້ານວ່າພັນດີແດ່ ບອກ FC ແດ່. ອໍ ບໍ່ໄດ້ພັນດີດອກ. ເອີໆ ແມ່ນບັດຫ້ອງຢູ່ຫ້ອງກິນມື້ນີ້ເດ້ ກິນເຂົ້າກັບເພິ່ນເລີຍເດ້ມື້ນີ້. ກິນປາໄປເຍືອມມື້ຄືນນີ້. ໂອ້ ໄດ້ຢູ່ບໍ່? ໄດ້. ພໍໄດ້ກິນເນາະ. ໂດຍ. ປາຄໍ່ ປາດຸກນ້ອຍແມ່ນບໍ່? ແບ່ງໃຫ້ເຂົາແດ່. ໂອ້ ແມ່ນ. ຄັນວ່າຊິກິນມັນ ສີ່ອັນນ່າ ສີ່ພໍ່ລູກນີ້ກະມັນເຫຼືອ. ໄດ້ຫຼາຍເຮົາກະແບ່ງພີ່ແບ່ງນ້ອງນຳເນາະ. ເອີ ແບ່ງນ້ອງແດ່ ເພາະວ່າຢູ່ໃກ້ກັນ ພໍ່ແມ່ພີ່ນ້ອງ. ໂດຍ ແບ່ງສັນປັນສ່ວນ ແມ່ນຄວາມແຫຼະ. ອັນນີ້ກະ ກະປູກະໄດ້ເດ້ ມື້ວານນີ້ກະຝາກໃຫ້ບ່າວຈອຍແດ່. ໂອ້ ປູຄວາຍ ກະປູນັ້ນອັນ ປູຫີນ ປູຄາຍນີ້ແຫຼະ. ໂອ້ ປູຫີນ ພໍ່ແມ່ພີ່ນ້ອງ ປູຫີນ ບ້ານເຮົາ ແມ່ນ ກະປູຄາຍ ກະປູຫີນ ກະປູຫີນ ກະປູຫີນກະມັນໜາ. ໂອ້ ອັນນີ້ກະປູຄວາຍຕ່າງຫາກ. ເອີ ກະປູຄາຍນີ້ ກະປູບ້ານເຮົານີ້. ອໍ ນີ້ພໍ່ແມ່ພີ່ນ້ອງ ເພິ່ນກະແບ່ງສັນປັນສ່ວນໄດ້ ພໍ່ແມ່ພີ່ນ້ອງເອີຍ. ກະດີມົກດີໃຈຫຼາຍທີ່ວ່າມື້ນີ້ເຫັນພໍ່ເຖົ້າເກິ່ງເພິ່ນຕໍ່ເຕີມບ້ານຊ່ອງອອກ ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ເມດຕາທາງຄອບຄົວພໍ່ເຖົ້າເກິ່ງເນາະ. ໂດຍ. ກະດີໃຈພໍ່ແມ່ພີ່ນ້ອງເນາະ ດີໃຈທີ່ໃຫ້ເພິ່ນໄດ້ມີບ່ອນຫຼົບຝົນຫຼົບແດດເນາະ. ເອີ ໃຫ້ໄດ້ລູກເພິ່ນ ແຕ່ວ່າໄປຢູ່ຕອນນັ້ນນັ້ນ ຝົນ ພະເຂົ້າ ພະເຂົ້າ ບໍ່ມີບ່ອນຢູ່. ອົດຢູ່ຫັ້ນນະ ຈັກເດືອນກໍຮອດເດືອນບໍ່? ຫຼາຍເດືອນເຕີບແລ້ວ ຕັ້ງແຕ່ມາແຕ່ເຮືອນເກົ່າເນາະ. ໂດຍ. ແລ້ວກໍຂຶ້ນມາຢູ່ນີ້ ຫ້ວຍ ສະດວກສະບາຍເນາະ ສະບາຍແດ່. ມີຕ້ອງຢ້ານວ່າລູກຊິຕົກ ມີຕ້ອງຢ້ານສັງກະສີເນາະ. ເອົາ ມາພີ້ກ່ອນ ເອົາ ສາວລອຍຂຶ້ນມາພີ້ກ່ອນ ພໍ່ແມ່ພີ່ນ້ອງ. ສະບາຍດີເພິ່ນກ່ອນ ແລ້ວກໍໄປເຮັດວຽກ. ສະບາຍດີສາວລອຍ. ສະບາຍດີ FC. ເອີ ອັນມາແຕ່ເຊີນີ້ ໂຫຍງໂຫຍງຢູ່. ມາແຕ່ເຮັດວຽກ. ໂອ້ ມາແຕ່ເຮັດວຽກ. ໂອ້ຍ ສາວລອຍເລີ່ມເຮັດວຽກເຮັດງານແລ້ວເດ້ນີ້. ອັນລາວກໍເຮັດວຽກແລ້ວໄດ໋ນີ້. ເອີ ໄດ້ ເລີ່ມເຮັດວຽກໄດ້ແລ້ວ. ເອີ ລາວໄປເອົາຕະປູມາຕອກແລ້ວ. ໂອ້ ເອົາໃຫ້ເພິ່ນເຮັດວຽກກ່ອນ ຈັກໜ້ອຍຈຶ່ງໄປຫາເພິ່ນ ພໍ່ແມ່ພີ່ນ້ອງ. ພໍ່ເຖົ້າເກິ່ງ ເອີ ເພິ່ນກໍເອົາມາ ອັນເອົາແລ້ວຕະປູນັ້ນແຫຼະມາຕອກ ຢູ່ເຮືອນຢູ່ຊານ ເອົາລຸທາເມໄດ້ເພິ່ນວ່າ. ເພິ່ນເຮັດວຽກ. ເພິ່ນກໍເຍາະຊ້ອມເພື່ອມີເຮັດວຽກໜັກຂຶ້ນ ໜັກຂຶ້ນແຫຼະເນາະ. ບໍ່ ກໍເຮັດນັ້ນແຫຼະ ກໍບໍ່ໄດ້ວ່າໜັກຂຶ້ນ ໜັກຂຶ້ນແຫຼະ. ເອີ ກໍແບບວ່າປູກຜັກປູກຫຍ້າຫັ້ນແຫຼະ. ໂອ້ຍ ແບບວ່າ ປູກຜັກປູກຫຍ້າແຫຼະ ຊ້ອມໃຫ້ເພິ່ນເຮັດ. ຫາບນ້ຳບໍ່ ຄືອັນນັ້ນ. ເອີ ເຮັດບໍ່ໄດ້ເນາະ ເຮັດດອກຕົວນັ້ນ. ເອົາລົງໝົດ ເອົາລົງໝົດ. ເພິ່ນເຮັດໄປເລື້ອຍໆ ເພິ່ນກະລຶ້ງເນາະ ເຮັດໄປເລື້ອຍໆກໍໄດ້. ພະຍາດພະເຍົາເພິ່ນກະຂໍໃຫ້ຫາຍໃຫ້ດີ ພໍ່ແມ່ພີ່ນ້ອງເອີຍເນາະ. ດີແລ້ວ ດີນີ້ນະ ກິນຢາປະຈຳ. ໂດຍ. ອ້າຍ ເບະອີກແລ້ວ. ກິນແມ່ແລ້ວນັ້ນແຫຼະ. ເອີ ງຽມເນາະ ແມ່ນເບະເນາະ ງຽມແລ້ວ ຈະງຽມແລ້ວນະ. ເອີ ເອົາ ພໍ່ແມ່ພີ່ນ້ອງເອີຍ ຄລິບໜ້າພໍ້ກັນໃໝ່. ຄລິບນີ້ຂອບຄຸນ ຂອບຄຸນທາງ FC ທີ່ຮັບຊົມ ໂດຍ ແລ້ວກໍຂອບຄຸນທາງພໍ່ເຖົ້າເກິ່ງເນາະ ຂອບໃຈທາງພໍ່ເຖົ້າເກິ່ງທີ່ໃຫ້ເຮົາໄດ້ຖ່າຍຄລິບມື້ນີ້. ຄລິບໜ້າພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າສະບາຍດີ.